ລາວຟອດຊິຕີ້ ເລີ່ມການກໍ່ສ້າງສຳນັກງານໃໝ່ 3S ທັນສະໄໝຢູ່ນະຄອນຫຼວງວຽງຈັນ. ບໍລິສັດລາວຟອດຊິຕີ້ ຮ່ວມກັບຄະນະບໍລິຫານງານຈາກ RMA ລາວ ຈັດພິທີວາງສິລາລຶກສຳລັບການກໍ່ສ້າງສູນ 3S ໃໝ່ທີ່ທັນສະໄໝ ຢູ່ສາຂາໃຫຍ່ຂຸນຕາ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ທີ່ຜ່ານມາ ທີ່ບ້ານຂຸນຕາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງສູນໃໝ່ນີ້ຈະເປັນແຫ່ງທຳອິດໃນພູມິພາກອາຊຽນ ທີ່ກໍ່ສ້າງຕາມມາດຕະຖານ Corporate Identity ໃໝ່ຂອງຟອດ. ອາຄານໃໝ່ນີ້ຈະມີຄວາມທັນສະໄໝ ແລະ ຫຼູຫຼາ ທີ່ອອກແບບເພື່ອຍົກລະດັບປະສົບປະການຂອງລູກຄ້າໃຫ້ສູງຂຶ້ນ, ຈະເປັນບ່ອນຕ້ອນຮັບລູກຄ້າໃນການພົບປະມິດສະຫາຍ, ຈັດປະຊຸມ ແລະ ພັກຜ່ອນໃນຂະນະທີ່ກຳລັງບໍລິການລົດ ຫຼື ກຳລັງເລືອກຊື້ລົດໃໝ່. ນັບແຕ່ທີ່ RMA ລາວ ໄດ້ນຳບໍລິສັດ ລາວຟອດຊິຕີ້ ເຂົ້າສູ່ຕະຫຼາດລາວໃນປີ 2024, ລົດຟອດກໍໄດ້ຮັບການຍອມຮັບຢ່າງກວ້າງຂວາງ ແລະ ກາຍເປັນທີ່ນິຍົມໃນປະເທດ ແລະ ໃນປັດຈຸບັນໄດ້ຂະຫຍາຍສາຂາຢູ່ທົ່ວປະເທດ. ຈາກຄວາມຕ້ອງການຂອງລູກຄ້າທີ່ເພີ່ມຂຶ້ນ, ລາວຟອດຊິຕີ້ ໄດ້ຂະຫຍາຍເປີດສາຂາໃໝ່ເພີ່ມຂຶ້ນອີກສອງແຫ່ງໃນປີ 2024 ແລະ ມີແຜນຈະເປີດເພີ່ມໃນປີ 2025 ຫາ 2026 ເພື່ອເພີ່ມຂະໜາດ ແລະ ຍົກລະດັບປະສົບການລູກຄ້າໃຫ້ດີຂຶ້ນ. ໂອກາດດັ່ງກ່າວ, ທ່ານ ບິຈູ ນາຣາຍານານ ຜູ້ອຳນວຍການບໍລິຫານ ກ່າວວ່າ, ພິທີວາງສິລາເລີກນີ້ແມ່ນຈຸດໝາຍສຳຄັນສຳລັບລາວຟອດຊິຕີ້, ຄວາມມຸ່ງໝັ້ນຂອງພວກເຮົາໃນການບໍລິການທີ່ໜ້າປະທັບໃຈ ແລະ ການສ້າງປະສົບການທີ່ດີເດັ່ນໃຫ້ແກ່ລູກຄ້າ ແມ່ນສິ່ງສຳຄັນຂອງທຸກສິ່ງທີ່ພວກເຮົາເຮັດ. ພວກເຮົາຮູ້ສຶກຕື່ນເຕັ້ນທີ່ຈະໄດ້ນຳສູນໃໝ່ນີ້ມາສູ່ລູກຄ້າ ແລະ ຈະຍັງຄົງຂະຫຍາຍກິດຈະການຂອງພວກເຮົາໃນປະເທດລາວຕໍ່ໄປ. ທ່ານຍັງໄດ້ກ່າວຕື່ມວ່າ, ພວກເຮົາມຸ່ງໝັ້ນທີ່ຈະມອບປະສົບການທີ່ດີທີ່ສຸດໃຫ້ແກ່ລູກຄ້າ, ບໍ່ວ່າຈະໃນການຊື້ລົດໃໝ່ ຫຼື ການບໍລິການລົດທີ່ມີຢູ່. ສູນໃໝ່ນີ້ຈະເຮັດໃຫ້ພວກເຮົາສາມາດຕອບສະໜອງໄດ້ເໜືອກວ່າຄວາມຄາດຫວັງໄດ້. ພວກເຮົາຂໍເຊີນຊວນຊຸມຊົນໃຫ້ມາຮ່ວມສະແດງຄວາມຍິນດີກັບຈຸດໝາຍທີ່ສຳຄັນນີ້ ທີ່ພວກເຮົາກຳລັງສ້າງຄວາມແຕກຕ່າງໃນວົງການບໍລິການ ແລະ ຄຸນນະພາບໃຫ້ແກ່ລູກຄ້າ.